ສະຫວັດດີຄັບ ສະບາຍດີພີ່ນ້ອງເນາະ ທັກທາຍສະບາຍດີພີ່ນ້ອງ. ມື້ນີ້ມາພົບມາພໍ້ກັບນ້ອງເບີຍຄືເກົ່າພີ່ນ້ອງ. ມື້ນີ້ເຮັດຫຍັງອັນນີ້? ໂອ້ ມີລຳໂພງເນາະ. ເອົາ ສະບາຍດີ FC ແດ່ ເປັນຈັ່ງໃດ? ບໍ່ເຫັນໜ້າດົນແລ້ວພີ່ນ້ອງເອີຍ. ມື້ນີ້ນ້ອງເບີຍມາຫຍັງ? ມາໃຫ້ບ່າວບົວອັນນັ້ນບໍ່? ແມ່ນ. ສາຍໄຟເອົາລົງແລ້ວບໍ່? ສາຍໄຟ ເອົາລົງໝົດແລ້ວ. ໂອ້ ນ້ອງເບີຍເພິ່ນເອົາລົງສາຍໄຟແລ້ວພີ່ນ້ອງເອີຍ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່ນີ້? ໂອ້ ພີ່ນ້ອງ ບໍ່ໄດ້ເຫັນນ້ອງເບີຍດົນໆແລ້ວພີ່ນ້ອງເອີຍ. ເພິ່ນ ເອົາ ພີ່ນ້ອງເນາະ ມື້ນີ້ກະນ້ອງເບີຍເພິ່ນມາຫາບ່າວບົວ ເພິ່ນມາບອກໃຫ້ບ່າວບົວນີ້ມາເອົາສາຍໄຟ ເພິ່ນວ່າມັນຍົກບໍ່ໄດ້ ມັນໜັກເນາະ. ແມ່ນ. ເພາະວ່າທາງຜູ້ໃຫຍ່ເພິ່ນຊິໄດ້ມອບ ຊິໄປມອບໃຫ້ໃນວັດບໍ? ວັດຢູ່ເມືອງ ວັດຢູ່ເມືອງພຸ້ນແຫຼະ ເພາະວ່າໃຫ້ບ່າວບົວນີ້ສົ່ງໄປທາງນັ້ນເນາະ ສົ່ງໄປລົດສອງແຖວພີ່ນ້ອງເອີຍ. ແຕ່ວ່າທາງນ້ອງເພິ່ນເອົາລົງໄປແລ້ວເນາະ ສາຍຟົງສາຍໄຟພີ່ນ້ອງເອີຍ. ມື້ນີ້ເພິ່ນກໍມາບອກບ່າວບົວ ເພິ່ນມາບອກບ່າວບົວພີ່ນ້ອງມື້ນີ້ເນາະ. ດົນແລ້ວເນາະ FC ເພິ່ນກໍຄິດຮອດແລ້ວພີ່ນ້ອງເອີຍ. ປາເຣເດີ ມື້ນີ້ກໍລູກຊາຍບ່າວບົວ ລູກຊາຍບ່າວບົວກໍມາເບິ່ງອ້າຍເບີຍພີ່ນ້ອງເອີຍ. ສະບາຍດີ ບາຍບາຍເດີ ພາຄິນ ສະບາຍດີອ້າຍເບີຍໄວ້. ໂຕ ພີ່ນ້ອງ ອາຈານບອກເລີຍ ໄປລະ ເອົາ ກູບໍ່ຄັກນອນແລ້ວ ກູບໍ່ຄັກນອນຄັກ ຖ່າຍເອົາໄວ້ ເອົາໄວ້ຫັ້ນແຫຼະ. ແຕ່ວ່າມື້ນີ້ຊິໄດ້ໄປໄກມື້ນີ້ ໄປທາງໃດມື້ນີ້? ພຸ້ນແຫຼະ ທ່າແຂກ. ມີວຽກລະໄປແລ້ວ. ໄປແລ້ວວ່າບັດນີ້ ແຕ່ວ່າຈັກວ່າຊິເຫິງປານໃດ. ມາເຮັດວຽກຢູ່ພຸ້ນວ່າ. ຈັກໂມງແລ້ວເດ? ກໍ 6-7 ໂມງ. 7 ໂມງດຽວນີ້ຮະ. ຂ້ອຍຢ້ານບໍ່ທັນໂດຍສານເພິ່ນ ຂ້ອຍຫາ. ໂອ້ ໂດຍສານ ກໍບໍ່ທັນພໍແຮງນະ ບໍ່ທັນ ມື້ອື່ນພໍແຮງອີກ 9 ໂມງ. ຂ້ອຍຊິໄປແຕ່ມື້ນັ້ນ ແຕ່ກໍບໍ່ໄດ້ໄປ. ຊິໄປທ່າແຂກເນາະ. ໄປຫຍັງ? ໄປຫາແມ່ບໍ່ ຫຼືວ່າຈັ່ງໃດ? ຈັກແລ້ວ ຫາເຮັດງານນີ້. ຊິໄປໄທກໍບໍ່ກ້າ ບໍ່ມີບັດ. ຊິໄປໄທກໍບໍ່ກ້າເນາະ ບໍ່ມີບັດເນາະ. ໄປຫາເຮັດງານສ້າງຕອກສ້າງເກືອໄປແນວນັ້ນແຫຼະ. ເອົາ ອັນນັ້ນ ເຮົາ FC ຫຼາຍຄູ່ຫຼາຍຄົນກໍຄ້າງຄາໃຈເມຍກັບໂຕ ເປັນແນວໃດ? ຈັກ ເລີກປະກັນແລ້ວບໍ່ບັດນີ້? ຍັງ ຂ້ອຍບໍ່ໄດ້ຍິນວ່າເຂົາ ແບບເຂົາບໍ່ໄດ້ເວົ້າວ່າຊິປະຈັ່ງໃດນີ້. ບໍ່ເຫັນມາວ່າຫຍັງ. ແມ່ເຖົ້າຫັ້ນເວົ້າວ່າຊິໃຫ້ເມືອເຮັດນາກ່ອນ ບັດແລ້ວເຮັດນາຈັ່ງມາອີກ. ບັດແລ້ວເຮັດນາຈັ່ງມາໄດ້ ຫຼືວ່າຂ້ອຍຊິຂຶ້ນໄປກໍໄດ້ ລາວບອກໃຫ້ຂຶ້ນ. ໂອ້ຍ ຮອດຍາມດຳນາແລ້ວ ລາວບອກໃຫ້ຂຶ້ນໄປຫາ ເຈົ້າວ່າ ດຳນາຊ່ອຍ. ສະແດງວ່າ ແຕ່ບໍ່ຮູ້ວ່າຂ້ອຍຊິໄດ້ຂຶ້ນຫຼືບໍ່ ຫາກຂ້ອຍຄາວຽກກໍຂ້ອຍບໍ່ໄດ້ຂຶ້ນ. ສະແດງວ່າເຈົ້າຍັງບໍ່ຢາກປະກັບເມຍເນາະ. ກໍບໍ່ໄດ້ຜິດອີ່ຫຍັງ ຊິປະຫຍັງ. ແຄ່ແບບເລື່ອງ ບໍ່ໄດ້ຜິດບໍ່ໄດ້ແລວຫຍັງດ້ວຍແມ່ເຂົາ ອັນນັ້ນແມ່ເຖົ້າເຂົາມານຳເອົາ. ໃຫ້ມາຢູ່ນຳລາວ ໝູ່ລາວກໍບໍ່ໄດ້ມີໃຜຢູ່ໃນເຮືອນ ຄົນດຽວລາວ. ແຄ່ເລື່ອງແບບເຂົ້າໃຈຜິດກັນໜ້ອຍໜຶ່ງເບາະ ແນວນັ້ນເບາະ ເລີຍຈັ່ງ ວ່ານີ້ແຫຼະ. ບໍ່ໄດ້ຜິດບໍ່ໄດ້ແລວຫຍັງກັນ ຜິດຢູ່ດອກ ບໍ່ແມ່ນບໍ່ຜິດ ໃຜຊິບໍ່ຜິດຜົວເມຍເນາະ. ແຕ່ວ່າຊິຂ້າຊິຕີກໍບໍ່ໄດ້ແລ້ວ. ໂດຍ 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 ພີ່ນ້ອງເອີຍ ກໍຄືທາງນ້ອງເພິ່ນວ່າກໍບໍ່ໄດ້ຜິດ ແຄ່ແບບບໍ່ເຂົ້າໃຈກັນເລັກນ້ອຍ ພີ່ນ້ອງ ກໍເລື່ອງປົກກະຕິຫັ້ນແຫຼະເນາະ. ລາງເທື່ອກໍບໍ່ເຂົ້າໃຈກໍຖາມເທົ່ານັ້ນ. ກໍບໍ່ຕິແຫຼະພີ່ນ້ອງເອີຍ ເລື່ອງຜົວເມຍເຂົາເນາະ. ຜິດກັນຢູ່ແລ້ວ ໃຜ ບໍ່ມີໃຜຊິຖືກກັນຕະຫຼອດດອກ. ແຂ້ວກັບອັນນັ້ນລີນກໍຍັງຜິດກັນເນາະ ຍັງກັດກັນ. ແຂ້ວກັບລີນກໍຍັງຄົບກັນ ຢູ່ນຳກັນຈະວ່າມັນຈັກປີບໍ່ ຍັງໄດ້ຄົບກັນ. ຕາອ່ອນລະຖ່າຍ ລະໄປຕາໄວອ່ອນລະຕາມກັນ ລະແຕ່ ຊິຕັດຜົມແດ່ມື້ນີ້ ຊິທັນບໍ່ໂດຍສານເນາະ. ຢາກຕັດຜົມບໍ່ມື້ນີ້? ມັນຍາວແລ້ວຜົມ. ຊື້ລຳໂພງໃໝ່ເນາະ. ເປັນແນວໃດ ບໍ່ໄດ້ຄິດຮອດບໍ່ FC? ກໍຄິດຮອດຄືກັນ. ຄິດຮອດເນາະ ແຕ່ວ່າກໍຍັງບໍ່ໄດ້ພໍ້ກັນກັບບ່າວບົວ ແລະບ່າວບົວກໍບໍ່ໄດ້ອັບລົງຄລິບໃຫ້. ໂທລະສັບມື້ວານນີ້ເຂົາຈະຂາຍ 600,000 ວ່າຊິຊື້ ແຕ່ກໍເງິນບໍ່ພໍ. ເງິນບໍ່ພໍເນາະ. ເຂົາໃຫ້ຈ່າຍກ່ອນ 300,000 ແຕ່ກໍບໍ່ມີ. ເອົາ ກິນຈະຫຼິ້ນຂີ້ຕົມ ຢ່າເປີດ ຢ່າເປີດອັນນັ້ນໃຫ້ເບິ່ງໄດ໋ ຈັ່ງໃດຜິດລະບຽບ. ຄັນໄດ້ໂທລະສັບກໍໄດ້ຕິດຕໍ່ຫາຢູ່ເຂົາ. ບໍ່ໄດ້ເລີຍເນາະ. ບໍ່ໄດ້ແລ້ວ ບໍ່ຕ້ອງຕິດຕໍ່ບັດນີ້. ຫາຫຍັງ? ຂ້ອຍວ່າ ເຈົ້າຢາກຕິດຕໍ່ຫາ ເຈົ້າໄປຊື້ໂທລະສັບໃໝ່ລະຕິດຕໍ່ຫາວ່າ. ຂ້ອຍບໍ່ຢາກຕິດຕໍ່ ຂ້ອຍບໍ່ຢາກຊື້ໂທລະສັບ ຊື້ຈັກໜ້ອຍເສຍອີກ. ຊິເສຍດາຍ. ໂດຍ ໂດຍ ໂດຍ. ເພາະວ່າຮັກສາບໍ່ເປັນ. ພາຄິນ ພາຄິນກໍເອົາເບີຄົນລະສີ ຄົນລະສີເລີຍ. ອ້າວ ຢ່າເຮັດຈັ່ງຊັ້ນ ຢ່າເຮັດຈັ່ງຊັ້ນ. ໂອ້ຍ ດື້ ມັນຍຸບນິ້ວຍຸບຄຶກຍຸບຄຶກ. ພີ່ນ້ອງເອີຍ ກໍຄືນ້ອງເບີຍເພິ່ນມາຫາບ່າວບົວ ເພື່ອມາບອກບ່າວບົວນີ້ ເພິ່ນ ໃຫ້ໄປເອົາສາຍໄຟ ເພິ່ນເກັບສາຍໄຟຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ຢ້ານແບບວ່າບາງເທື່ອຮອດມື້ນັ້ນ ເຂົາເຈົ້າໄປລັກເອົາໄປແຕ່ຫຶບບິດໄຟ. ຢ້ານເຂົາເຈົ້ານັ້ນເນາະ ເຂົາເຈົ້າລັກເອົາໄປປອກຂາຍກໍໄດ້ນະ. ແມ່ນໆໆ ກໍສາຍທອງເນາະ. ພາຄິນມານັ່ງຢູ່ພີ້ໄວ້ ໄດ້ຫຼາຍໂລເຕີບແລ້ວ. ໂດຍ ໂດຍ ພີ່ນ້ອງເອີຍ ກໍຄືນ້ອງເພິ່ນກໍຍັງຢືນຢັນວ່າຍັງບໍ່ຢາກປະກັນກັບເມຍເນາະ ຄັນວ່າຕິດຕໍ່ກັນໄດ້ເນາະ. ເຂົາປະກໍຄືວ່າຄັນເມຍຕັດສິນໃຈວ່າຊິປະກໍປະ. ແຕ່ເຈົ້າກໍ ບໍ່ໄດ້ຍາກດອກອັນນີ້ ໃຈກໍບໍ່ຢາກປະເນາະ. ເຂົາປະກໍປະ ເຮົາຊິປະກໍປະບໍ່ໄດ້ ບໍ່ໄດ້ຜິດຫຍັງ. ແຕ່ຄັນເຂົາປະນີ້ເຂົາປະໄດ້ ເພາະວ່າເຮົາບໍ່ດີ ເຂົາຈັ່ງປະ ຊັ້ນເຂົາບໍ່ປະ. ເທົ່ານັ້ນ. ເປັນໄດ້ ເຂົ້ານ້ຳຍັງຢູ່ເນາະ? ຍັງຢູ່ ຍັງຫຼາຍຢູ່ ເອົາກິນຜູ້ດຽວບໍ່ເບິດດອກເນາະ. ເດັກຍັງດົນພີ່ນ້ອງເອີຍ. ເອົາເດ້ ຕັ້ງອົກຕັ້ງໃຈເດ້ ເຮັດຈັ່ງໃດກໍຕັ້ງໃຈເອົາຫັ້ນແຫຼະ ເຮັດຈັ່ງໃດມັນຊິໄດ້ຫັ້ນນະພີ່ນ້ອງເອີຍ. ໃສ່ເຈ້ສາຍໄຟ ຮຽບຮ້ອຍບໍ່? ກໍວ່າຮຽບຮ້ອຍ ຕັ້ງບໍ່? ຫຼາຍຢູ່ບໍ່? ໂອ້ ບໍ່ໜັກ ລະດັບ 200-300 ໂລພຸ້ນແຫຼະ. ປ້າ ບໍ່ວ່າ ບໍ່ຮອດຕິ ບໍ່ ເອົາ ກໍຈະລອງໄປຍົກໆເບິ່ງ ຂະໜາດສາຍດ້ວຍດຶງ ມີແຕ່ເຮົາຊິເກັບໄວ້ ໄປໄວ້ໃນເຮືອນ ແລ້ວກໍຫຼັງຈາກອັນນັ້ນ ຜູ້ໃຫຍ່ເພິ່ນສັ່ງແລ້ວ ບ່າວບົວກໍຊິໃສ່ໃນລົດສອງແຖວຫັ້ນ ໄປສົ່ງເຂົາເຈົ້າ ພີ່ນ້ອງເອີຍ ເນາະ ພີ່ນ້ອງເອີຍເນາະ. ອັນນີ້ກໍເປັນໄດ້ ຜົມກໍຍາວແລ້ວເນາະ. ໄປຕັດໃຫ້ແດ່ໄປ ຫາກ່ອນ ຖ່າຍຄລິບໃຫ້ມັນຮອດ ຖ່າຍເວົ້າໄປນຳອີກ. ເຢັນໆ ເອົາຈັກສອງ EP ຊະເນາະ ພີ່ນ້ອງເນາະ. ມື້ນີ້ຄິວວ່າງ ເອົາຈັກ EP ນີ້ແຫຼະ ອີກ EP 2 ອີກ ພີ່ນ້ອງ ຕັດຜົມພ້ອມ ມັນຈັ່ງໄວ. ເພາະວ່າຈົບຄລິບກໍຄືຈົບຄລິບດຽວນີ້ເລີຍ ຂ້ອຍກໍຊິໄປ ເຈົ້າກໍຊິໄປແລ້ວເນາະ ຊິໄປເຮັດງານເນາະ ໄປຫາເຮັດງານ ຫາຕາມເຮັດງານເນາະ. ແລ້ວໃຜຊິເບິ່ງໃຫ້ເຮືອນ? ມັນຊິໄປໃສ ເຮືອນກໍປະໄວ້ຢູ່ຫັ້ນ. ຢ່າວ່າເຮືອນມັນໄປຫັ້ນນະ ພີ່ນ້ອງ ຢ່າວ່າເຮືອນແລ່ນໜີບໍ່ ມາປີໜ້າພໍບໍ່ເຫັນແຫຼະ. ບໍ່ແຮງແຫຼະ ບໍ່ມີເງິນມີຄຳນະ ຫັ້ນກໍບໍ່ໄດ້ມີ ຊິເຮັດຫຍັງ? ແມ່ນ ເອົາໄວ້ຢູ່ຫັ້ນແຫຼະ ພີ່ນ້ອງ ເມືອມາຈັ່ງຢູ່ ບໍ່ໄດ້ເມືອກໍບໍ່ໄດ້ຢູ່ ຄືວ່າຂ້ອຍກໍຄົນຄົນດຽວຄືກັນ ບໍ່ໄດ້ມີຫຼາຍຄົນ ກໍມີຫຼາຍຄົນຢູ່ວ່າຂ້ອຍໄປກໍມີຄົນຢູ່. ແມ່ນໆ ກໍມີແຕ່ຄັນນັ້ນກໍ ຄັນເຈົ້າບໍ່ຢູ່ກໍໃຫ້ບ່າວບົວໄປຈອບໃຫ້ກໍໄປ ບ່າວບົວກໍໄປຖ່າຍອັບເດດຄລິບຫັ້ນແຫຼະ ພີ່ນ້ອງ. ແລ້ວແຕ່ອັນນັ້ນ ຄັນບ່າວບົວຊິໄປເບິ່ງໃຫ້ກໍໄປເບິ່ງ ບໍ່ໄດ້ຫາ ຄັນຈອກກັນແຈກໍບໍ່ໄດ້ມີລັອກແລ້ວ ດຽວນີ້ໝົດ ບໍ່ໄດ້ມີຫຍັງແລ້ວໃນເຮືອນຫັ້ນເນາະ. ບໍ່ໄດ້ລັອກຫາກະແຈແລ້ວ. ມັນຊິໃຜໄປລັກ ຈັກຊິລັກເຮັດຫຍັງ? ມັນບໍ່ມີເງິນ ໃຜເອົາສົ່ງເສື້ອກໍເອົາຊິ ອັນນັ້ນ ມີແຕ່ສົ່ງເສື້ອຂາດນັ້ນແຫຼະ. ໄປຫາໃນໃສມັນແຂນະ ເຂົາວ່າມັນຖືກກະຕ້ອງກະຕໍບາດ ໄປຫານັ້ນເດ້ ໄປຫາເອົາມາແຂງກົກຄໍ ບໍ່ ມີບໍ່? ມີແລ້ວ ພໍໄດ້ຄົວຢູ່ດອກ. ຫາຫຼາຍໆເດີ ຊິຊື້ເດີ. ໂອ້ ຫາຫຼາຍໆເດີ ຊິຊື້ເດີ. ລູກມັນ ລູກມັນບໍ່? ລູກມັນ ແມ່ມັນບໍ່ມີແລ້ວຍາມນີ້ ແມ່ມັນຫັ້ນ ແມ່ກໍແມ່ອ່ອນ. ຫາຫຼາຍໆເດີ ຊິຊື້ເດີ ຄັນມັນມີ. ບໍ່ໄດ້ໄປຫາແລ້ວມື້ນີ້. ເບິ່ງມື້ໜ້າພຸ້ນແຫຼະ ເພາະວ່າມາຫາຢູ່. ເອົາ ຊິໄປເປັນ EP 2 ເດ້ພີ່ນ້ອງເນາະ ມື້ນີ້ກໍໄດ້ ໄປພີ່ນ້ອງເນາະ ກະຊິຕັດຜົມຫາເບີຊະພີ່ນ້ອງເອີຍ ເພື່ອຖ່າຍຄລິບໃຫ້ນ້ອງເພິ່ນພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມໃຫ້ແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດຄລິບຕໍ່ໆໄປພີ່ນ້ອງເອີຍ. ເອົາ ສຳລັບຄລິບນີ້ບ່າວບົວກໍຊິຂໍກ່າວຄຳວ່າສະບາຍດີ EP 2 ພີ່ນ້ອງ.